ມື້ນີ້ວັນທີ 14 ມື້ເອົາພະລົງ ວັນອັງຄານ ພິທີຫົດສົງເນາະ ພະພຸດທະຮູບ ເພາະວ່າເຂົາເຈົ້າຫົດແບບນີ້ ລ້າງຝົດກວາດຢູ່ເທິງລຸ່ມກໍມີເນາະ ສາລະວັດເພິ່ນ. ປີໃໝ່ເດືອນໃໝ່ ເຮົາຕ້ອງໄດ້ນິມົນເນາະ ເອົາພະພຸດທະຮູບລົງມາ ເພື່ອຫົດສົງ ໃຫ້ລູກຫຼານຫົດສົງເນາະ ຕາມຮີດຄອງປະເພນີ ເພື່ອໃຫ້ຢູ່ດີມີແຮງ. ປີໃໝ່ເດືອນໃໝ່ ປີ 2026. ຂໍໃຫ້ທຸກໆທ່ານ ພີ່ນ້ອງ FC ທົ່ວປະເທດ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ຫ່າງໜີ. ປີ 2026 ຂໍໃຫ້ລ່ຳໆລວຍໆ ເຮັງໆ ປັງໆ. ມາກະຊວງອາຫານ. ໄປບໍ່ຍາສຸພາບ ໄປເອົາກະຖານໃຫ້ແດ່ ໄປເອົາແລ້ວ ໄປເອົາແລ້ວ ເດີນະ ເດີ ເດີ ເອົາກະຖານມາໃສ່ພະ ມັນເນາະ ເນາະ ເອົາ ເອີ ອັນນັ້ນ ໃສ່ກະປ໋ອງເນາະ. ສະຖານທີ່ນີ້ຄືວັດບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ພີ່ນ້ອງເຮົາກະຢາກມາສ້າງບຸນສ້າງກຸສົນ ມາຫົດພະສົງ ພະພຸດທະຮູບກະມາໄດ້ເດີ. ເພິ່ນກະໄດ້ສ້າງຫໍແຈກ ຫຼື ສາລາໂຮງທຳຫຼັງໃໝ່ຂອງບ້ານນາກະສັງ. ແຕ່ວ່າກະບໍ່ທັນແລ້ວ ພີ່ໆນ້ອງໆ FC ຜູ້ມີນ້ຳໃຈໃສສັດທາ ຢາກມາສ້າງບຸນສ້າງກຸສົນ ສ່ວນປະກອບຕ່າງໆ ຢູ່ໃນວັດ ກະມາໄດ້ເດີພີ່ນ້ອງເດີ. ນັບແຕ່ເປັນຝາຜະໜັງ ເປັນລິ້ງເປັນລາຍ ລາຍນອກລາຍໃນ ເພິ່ນກຳລັງສ້າງຂຶ້ນໃໝ່ໄດ້ຫຼາຍເຕີບເດ້ພີ່ນ້ອງເອີຍ ປະມານ60-70% ພຸ້ນແຫຼະ. ຜູ້ເພິ່ນມາສູດສັກກະມີ ຜູ້ເພິ່ນມາແຕ່ກວ້າງແຕ່ໄກ ຜູ້ເພິ່ນກຳລັງມາຮອດ ເພິ່ນກະມາສັກ ເນາະ ນຳຍາດຕິພີ່ນ້ອງຜູ້ລ່ວງລັບໄປ ເພື່ອອຸທິດສ່ວນບຸນສ່ວນກຸສົນ. ນີ້ເພິ່ນກໍເອົາພະພຸດທະຮູບຂຶ້ນໄວ້ ເພາະວ່າເຮົາປະໄວ້ຍາມແລງ ຢ້ານບໍ່ປອດໄພເນາະ. ຂໍນິມົນເດີ ຄູບາອາຈານເດີ ແມ່ນ ສ່ຳນີ້ເດີພີ່ນ້ອງເດີ ຊ່ອຍເລີຍ. ຂໍຂອບໃຈ.